ຫຼົງ ພໍ່ຂໍໂທດ. ເມື່ອຫຼາຍປີຜ່ານມາ ໄດ້ມີໝານ້ອຍໂຕໜຶ່ງ ນອນຢູ່ກອງຂີ້ເຫຍື້ອເປັນປະຈຳ. ຕົນໂຕຂອງມັນນີ້ຈ່ອຍຜອມ, ຂົນກະເປິເປື້ອນ, ຍຸ່ງໆເຍີງໆ ຟູໆ ເພາະບໍ່ມີເຈົ້າຂອງ, ບໍ່ມີຜູ້ລ້ຽງ. ແຕ່ລະມື້ລໍຖ້າແຕ່ອາຫານເສດເຫຼືອຈາກຄົນທີ່ເອົາໄປຖິ້ມໃສ່ກອງຂີ້ເຫຍື້ອ. ມື້ໃດບໍ່ມີຄົນເອົາອາຫານເສດເຫຼືອໄປຖິ້ມໃສ່ກອງຂີ້ເຫຍື້ອ, ໝານ້ອຍໂຕນີ້ກະບໍ່ໄດ້ກິນຫຍັງ, ອົດຫິວໄປວັນໆ. ມີຊາຍຄົນໜຶ່ງທີ່ຢູ່ໃກ້ກັບກອງຂີ້ເຫຍື້ອຫັ້ນ ເຄີຍກາຍໄປກາຍມາ ແລ້ວກໍເຫັນໝານ້ອຍໂຕນີ້ເຄີຍນອນຢູ່ກອງຂີ້ເຫຍື້ອຫັ້ນ ແລ້ວກໍບໍ່ໄດ້ເອະໃຈຫຍັງ. ແຕ່ຈູ່ໆກໍເກີດຄິດສົງສານຂຶ້ນ ເລີຍເຂົ້າໄປອຸ້ມເອົາໝານ້ອຍໂຕນີ້ເອົາໄປລ້ຽງ ແລະກໍໃຫ້ສັນຍາມັນວ່າ ເຈົ້າໝານ້ອຍ, ພໍ່ຈະເອົາເຈົ້າໄປລ້ຽງ ແລະ ໄປດູແລເຈົ້າ, ຈະບໍ່ໃຫ້ເຈົ້າໄປໃສ, ຈະຢູ່ນຳພໍ່ນີ້ຕະຫຼອດ. ພໍ່ໃຫ້ສັນຍາວ່າພໍ່ຈະບໍ່ຖິ້ມເຈົ້າ. ແລະກໍຕັ້ງຊື່ມັນວ່າບັກຫຼົງ ເພາະວ່າໝານ້ອຍໂຕນີ້ມັນຫຼົງມາຢູ່ກອງຂີ້ເຫຍື້ອນີ້ ແລ້ວກໍບໍ່ມີໃຜໄປລ້ຽງມັນ ແລ້ວກໍບໍ່ມີຄອບມີຄົວ ແລ້ວກໍເລີຍເອີ້ນຊື່ມັນວ່າບັກຫຼົງ. ບັກຫຼົງໄດ້ກາຍເປັນເພື່ອນທີ່ດີທີ່ສຸດ ຍາມຊາຍຄົນນີ້ລຳບາກຍາກເຂັນ, ຍາມຊາຍຄົນນີ້ພົບອຸປະສັກຕ່າງໆ. ແລ້ວກະໄດ້ກາຍເປັນ ລປພ ທີ່ດີທີ່ສຸດສຳລັບຊາຍຄົນນີ້ ເພາະວ່າຜູ້ໃດຈະເຂົ້າໄປເຮືອນຂອງຊາຍຄົນນີ້ໄດ້ ກໍຕ້ອງພົບກັບການເຫົ່າຫອນ, ການຈູ່ໂຈມຂອງໄອ້ຫຼົງ. ໄອ້ຫຼົງຈະເຫົ່າ, ໄອ້ຫຼົງຈະຂູ່, ໄອ້ຫຼົງຈະກັດ ເພື່ອປົກປ້ອງຊາຍຄົນນີ້, ເພື່ອປົກປ້ອງຄອບຄົວຂອງຊາຍຄົນນີ້. ຖ້າວ່າຊາຍຄົນນີ້ຈະອອກໄປໃສ, ໄປຫາກິນ, ໄປໄຮ່ໄປສວນໄປນາ, ໄອ້ຫຼົງກະແລ່ນນຳກົ້ນ ເພື່ອປົກປ້ອງຊາຍຄົນນີ້ຕະຫຼອດ, ໄປໃສກໍໄປນຳ. ແຕ່ຈູ່ໆ ມີມື້ໜຶ່ງ ຊາຍຄົນນີ້ໄດ້ເອົາລູກໄປນອນຢູ່ເປ ແລ້ວກໍມັດໄວ້ຢູ່ກອງຕົ້ນໄມ້. ຈາກນັ້ນຊາຍຄົນນີ້ກໍໄປຫົດຜັກ ຢູ່ກັບສວນ, ຫຼົກຫຍ້າ ຫຼົກຂີ້ເຫຍື້ອ. ບັງເອີນໄດ້ຍິນສຽງລູກຮ້ອງໄຫ້ຢ່າງແຮງ. ຊາຍຄົນນີ້ຕົກໃຈ ແລະ ແລ່ນເຂົ້າໄປເບິ່ງ. ເລີຍເຫັນບັກຫຼົງນັ່ງເຝົ້າຢູ່ເປ, ປາກບັກຫຼົງມີເລືອດອາບ. ກໍເລີຍຄິດວ່າ ບັກຫຼົງນີ້ແຫຼະກັດລູກກູ. ຈາກນັ້ນຊາຍຄົນນີ້ກໍຄວ້າໄດ້ໄມ້ທ່ອນໜຶ່ງ ແລ້ວກໍກະໂດດຖີບບັກຫຼົງ. ບັກຫຼົງໄດ້ແຕ່ແນມເບິ່ງໜ້າເຈົ້າຂອງ, ໄດ້ແຕ່ແນມເບິ່ງໜ້າຊາຍຄົນນັ້ນດ້ວຍຄວາມໂສກເສົ້າ ແລະ ຈະບອກສິ່ງໃດສິ່ງໜຶ່ງໃຫ້ຊາຍຄົນນັ້ນຮັບຮູ້, ແຕ່ບັກຫຼົງເວົ້າບໍ່ອອກ, ບັກຫຼົງເວົ້າຄວາມຄົນບໍ່ເປັນ, ກໍເລີຍຖືກຊາຍຄົນນັ້ນເອົາໄມ້ທຸບລົງຢ່າງແຮງ, ຢ່າງບໍ່ຢັ້ງ, ຢ່າງບໍ່ຢຸດ, ດ້ວຍຄວາມໂມໂຫ, ຈົນເຮັດໃຫ້ເຈົ້າຫຼົງຕ້ອງນອນຟຸບລົງກັບພື້ນ, ໝົດສະຕິໄປ. ຈາກນັ້ນ ຊາຍຄົນນີ້ກໍເຂົ້າໄປຫາລູກຂອງຕົວເອງທີ່ນອນຢູ່ໃນເປ, ແຕ່ແນມໄປເຫັນລູກ, ລູກພັດ ນອນຍິ້ມໃສ່ພໍ່ດ້ວຍຄວາມດີໃຈ. ແຕ່ແນມໄປທາງຂ້າງ ພັດເຫັນງູເຫົ່າຕົວໜຶ່ງນອນມ່ວນຢູ່ກັບເປ້ຂ້າງກັບລູກຂອງເຈົ້າຂອງ, ແຕ່ຫົວຂອງມັນຖືກກັດ. ຊາຍຄົນນັ້ນຈຶ່ງສະເດີດຕື່ນຂຶ້ນມາ. ໂອ້ ອ້າຍຫຼົງ, ໂອ້ ຫຼົງ, ລູກ, ພໍ່ຂໍໂທດ, ພໍ່ຂໍໂທດທີ່ຂ້າລູກ. ພໍ່ເຂົ້າໃຈຜິດວ່າແມ່ນລູກກັດລູກຂອງພໍ່, ສຸດທ້າຍແມ່ນລູກກັດຫົວງູເຫົ່າເພື່ອປົກປ້ອງລູກຂອງພໍ່ໄດ໋ນີ້ນາ. ຕາຍກູບາດນີ້. ຫຼົງ, ພໍ່ຂໍໂທດ, ພໍ່ຂໍໂທດ. ຊາຍຄົນນັ້ນໄດ້ນຳເອົາຮ່າງຂອງເຈົ້າຫຼົງໄປຝັງໄວ້ຢູ່ສວນຫຼັງບ້ານ ກ້ອງຕົ້ນໝາກມີ້ ແລ້ວຂຽນປ້າຍໄວ້ວ່າ ຮ່າງຜູ້ກ້າຫານ. ຕອນເຊົ້າ ແລະ ແລງແຕ່ລະມື້, ຊາຍຄົນນັ້ນໄດ້ອຸ້ມເອົາລູກ ແລ້ວກະໄປນັ່ງຫຼິ້ນຢູ່ກ້ອງຕົ້ນໝາກມີ້ ຂ້າງໆກອງຟອນຂອງອ້າຍຫຼົງ ດ້ວຍຄວາມໂສກເສົ້າເຫງົາໃຈທີ່ສຸດເລີຍ. ລູກຈົ່ງຈື່ຈຳໄວ້ເດີ້, ບາງຄັ້ງຄົນເຮົານີ້ກໍມີຄວາມຜິດພາດ ດ້ວຍຄວາມບໍ່ຮູ້ ຂາດສະຕິ. ສະຫຼຸບແລ້ວ ຄົນເຮົານີ້ຢາກໃຊ້ແຕ່ອາລົມ ເກີດຄວາມໂມໂຫໂທໂສ, ຂາດຄວາມຕຶກຕອງ, ຂາດສະຕິ. ເມື່ອໃດຖ້າທ່ານຂາດສະຕິຂຶ້ນມາ, ເມື່ອນັ້ນທ່ານຈະລົງມືດ້ວຍການຂາດເຫດຜົນ. ເມື່ອນັ້ນທ່ານຈະເສຍໃຈ, ເສຍນ້ຳຕາ, ເສຍຄົນຮັກ, ເສຍຄົນທີ່ເຂົາຮັກທ່ານ. ຍັງບໍ່ແລ້ວ, ທ່ານຍັງຈະເສຍຊັບສິນຕ່າງໆ. ການຢູ່ຮ່ວມກັນຢ່າງມີສະຕິແມ່ນດີທີ່ສຸດຢູ່ໃນສັງຄົມຂອງຄົນ. ສະນັ້ນ, ໝາເປັນສັດລ້ຽງທີ່ຊື່ສັດທີ່ສຸດຂອງຄົນ, ເປັນທັງເພື່ອນ, ເປັນທັງ ລປພ. ລ້ຽງແລ້ວ, ທ່ານຢ່າຄິດທຳລາຍມັນ, ຢ່າຄິດຕີມັນ, ຢ່າຄິດຂ້າມັນເດັດຂາດ, ຫຼືກະທັ່ງເອົາມັນໄປຂາຍ. ຄວາມຈົງຮັກພັກດີບໍ່ມີຫຍັງທຽບກັບໝາໄດ້ດອກທ່ານ. ຈົ່ງຈຳໄວ້. ເອົາ ຜູ້ໃດເຂົ້າມາກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງອ້າຍນົກແດ່ເດີ້ ເພື່ອຈະນຳເນື້ອຫາໃໝ່ໆ ເນື້ອຫາມີປະໂຫຍດ ມາເລົ່າໃຫ້ທຸກຄົນໄດ້ຮັບຟັງ. ຂໍຂອບໃຈທ່ານທີ່ເຂົ້າມາຮັບຊົມຊ່ອງອ້າຍນົກພາຊົມ. ຂໍຂອບໃຈ, ຂອບໃຈ.